ແມ່ຄຳແສນ. ຂອບຄຸນເດີ ແມ່ຄຳແສນເດີ ທີ່ຊື້ດິນໃຫ້ລູກເດີ. ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ອວຍພອນໃຫ້ເພິ່ນ ເອົາ ໃຫ້ລວຍເດີ ຢ່າເຈັບຢ່າໄຂ້ໄດ້ແມ່ເອີຍ ຂອບຄຸນເດີ ທີ່ຊື້ລູກເດີ ຊື້ດິນໃຫ້ລູກເດີ. ໃຫ້ແມ່ຢູ່ດີມີແຮງໄດ້ ສຸຂະພາບແຂງແຮງໄດ້ ຢ່າເຈັບຢ່າໄຂ້ໄດ້. ບຸນຮັກສາ ບຸນຮັກສາໄດ້ແມ່ເອີຍ ໃຫ້ເງິນຄຳຄຳແກ້ວໃຫ້ໄຫຼມາເທມາຫາແມ່ຫັ້ນແຫຼະ. ເດ້ກະສາທຸເດີແມ່ເດີ ທີ່ແນມເຫັນຄວາມທຸກຍາກຂອງນ້ອງນົກ ກະໃຫ້ບຸນຮັກສາເທວະດາຄຸ້ມຄອງ ໄປໃສມາໃສ ຂຶ້ນເໜືອລົງໃຕ້ ກະໃຫ້ຕະຫຼອດປອດໄພ ໃຫ້ມີຄົນຮັກຄົນແພງ ບໍ່ວ່າຈະເຮັດກິດຈະການງານໃດ ກໍໃຫ້ຈະເລີນ ຈະເລີນແມ່ເດີ. ຈັ່ງໃດ ດີໃຈບໍ່ບາດນີ້? ໂດຍ ດີໃຈຫຼາຍອ້າຍເອີຍ. ເຖິງຊິບໍ່ມີເຮືອນກະມີດິນແຫຼະເນາະ. ໂດຍ ດີໃຈ. ເຖິງບໍ່ມີເຮືອນກະມີດິນເປັນຂອງເຈົ້າຂອງກະດີໃຈ. ໂດຍ ຢ່າງໜ້ອຍກະຊິໄດ້ມາປູກກະຕຸບໄວ້ນີ້ເນາະ. ໂດຍ ປູກກະຕ໊ອບ ກະຕ໊ອບນ້ອຍໆ. ໂດຍ ບັດນີ້ເຮົາກະຊິ ໂອເຄ ພໍ່ແມ່ພີ່ນ້ອງ ບັດນີ້ກະຊິໄດ້ມາອັນນີ້ແຫຼະ ມາຖ່າຍຮູບໃຫ້ເພິ່ນ ກະຖືວ່າລຽບຮ້ອຍແລ້ວໃນການຊື້ດິນຕອນນອນຕອນຫຍ້າເພິ່ນກະເປັນການລຽບຮ້ອຍແລ້ວນະ ໃຫ້ພີ່ນ້ອງ ຖືວ່າເພິ່ນກະພໍໃຈທີ່ຈະຢູ່ໝ່ອງນີ້. ເອົາ ມາຢືນນີ້ກະໄດ້ ຈັບໃບນີ້ເດີ ຈັບໃບນີ້ກະໃຫ້ ຈັບນຳກັນ ຈັບນຳກັນ ກະບາງເທື່ອກະໜ້າສົງໄສຢູ່ ອ້າຍເພິ່ນອາດຈະສົງໄສ ເຮີ ຄືບໍ່ມີຊື່ຂອງອ້າຍຫຼ້າ ກໍຄືຈັ່ງຊີ້ ແມ່ເພິ່ນມີຈຸດປະສົງຢາກໃຫ້ທາງນ້ອງເພິ່ນຫັ້ນນະ ກະເພິ່ນກະຢ້ານດົນໆໄປ ອະນາຄົດ ອັນນີ້ເວົ້າເຜື່ອ ເວົ້າເຜື່ອຫາ ດົນໆໄປຢ້ານນອກອົກນອກໃຈກັນຫັ້ນນະ ແຕ່ວ່າອາດຈະບໍ່ເປັນດອກເນາະ ຮັກດຽວໃຈດຽວຢູ່ດອກ ຄືວ່າຈັ່ງຊັ້ນ ເພາະວ່ານ້ອງເພິ່ນກໍທຸກຍາກລຳບາກປານໃດ ອ້າຍເພິ່ນກໍບໍ່ປະບໍ່ຖິ້ມ ຄັນຜູ້ອື່ນນີ້ຢ້ານບໍ່ຢູ່ນຳແລ້ວເນາະ ແຕ່ວ່າອ້າຍເພິ່ນນີ້ຖືວ່າໃຈດຽວຮັກດຽວ ພໍ່ແມ່ພີ່ນ້ອງ ເພິ່ນກໍເລີຍຢູ່ຄຽງຂ້າງກັນຕະຫຼອດ ພໍ່ແມ່ພີ່ນ້ອງເອີຍ. ເອົາ ພໍ່ແມ່ພີ່ນ້ອງ ກໍຕໍ່ກັນເລີຍ ເມື່ອກີ້ກໍພໍດີຖ່າຍຮູບໃຫ້ເພິ່ນ ກໍຊິມາໃຫ້ເພິ່ນຂອບມົກຂອບໃຈ ຂອບພະຄຸນແມ່ເພິ່ນນັ້ນແຫຼະ. ຈື່ຢູ່ບໍ່ ຜູ້ໃດຊື້ດິນໃຫ້? ລືມແລ້ວ. ແມ່ຄຳແສນ. ຂອບຄຸນເດີ ແມ່ຄຳແສນເດີ ທີ່ຊື້ດິນໃຫ້ລູກເດີ. ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ອວຍພອນໃຫ້ເພິ່ນ ເອົາ ໃຫ້ລວຍເດີ ຢ່າເຈັບຢ່າໄຂ້ໄດ້ແມ່ເອີຍ ຂອບຄຸນເດີ ທີ່ຊື້ລູກເດີ ຊື້ດິນໃຫ້ລູກເດີ. ໃຫ້ແມ່ຢູ່ດີມີແຮງໄດ້ ສຸຂະພາບແຂງແຮງໄດ້ ຢ່າເຈັບຢ່າໄຂ້ໄດ້. ບຸນຮັກສາ ບຸນຮັກສາໄດ້ແມ່ເອີຍ ໃຫ້ເງິນຄຳຄຳແກ້ວໃຫ້ໄຫຼມາເທມາຫາແມ່ຫັ້ນແຫຼະ. ເດ້ກະສາທຸເດີແມ່ເດີ ທີ່ແນມເຫັນຄວາມທຸກຍາກຂອງນ້ອງນົກ ກໍໃຫ້ບຸນຮັກສາເທວະດາຄຸ້ມຄອງ ໄປໃສມາໃສ ຂຶ້ນເໜືອລົງໃຕ້ ກໍໃຫ້ຕະຫຼອດປອດໄພ ໃຫ້ມີຄົນຮັກຄົນແພງ ບໍ່ວ່າຈະເຮັດກິດຈະການງານໃດ ກໍໃຫ້ຈະເລີນ ຈະເລີນແມ່ເດີ. ຈັ່ງໃດ ດີໃຈບໍ່ບາດນີ້? ໂດຍ ດີໃຈຫຼາຍອ້າຍເອີຍ. ເຖິງຊິບໍ່ມີເຮືອນກະມີດິນແຫຼະເນາະ. ໂດຍ ດີໃຈ. ເຖິງບໍ່ມີເຮືອນກະມີດິນເປັນຂອງເຈົ້າຂອງກະດີໃຈ. ໂດຍ ຢ່າງໜ້ອຍກະຊິໄດ້ມາປູກກະຕຸບໄວ້ນີ້ເນາະ. ໂດຍ ປູກກະຕ໊ອບ ກະຕ໊ອບນ້ອຍໆ. ໂດຍ ບັດນີ້ເຮົາກະຊິ ຈັ່ງວ່າເດີ ບັດນີ້ວາງແຜນໄວ້ຈັ່ງໃດ? ເຮົາຊິປູກໝ່ອງໃດ? ຄັນສົມມຸດວ່າປູກກະຕ໊ອບຫັ້ນນະ ຍັງບໍ່ທັນໄດ້ປູກແລ້ວ. ຍັງບໍ່ທັນໄດ້ຕັດອອກອັນນີ້ເດ້. ຕ້ອງຕັດຕົວນີ້ອອກກ່ອນບໍ່ບາດນີ້? ຕັດໃຫ້ມັນແບບວ່າໃຫ້ມັນເປັນ ໃຫ້ມັນໂລ່ງກ່ອນເນາະ. ຕົ້ນມະຂາມນີ້ກໍຖືວ່າເປັນຕາຢ້ານໄປພີ່ນ້ອງ ແຕ່ວ່າມັນກໍບໍ່ຫັກງ່າຍດອກເນາະ ແຕ່ວ່າດົນອະນາຄົດຢ້ານມັນຜຸມັນພັງ ຢ້ານມັນແກ່ນະ ອາຍຸມັນດົນແລ້ວກໍຢ້ານມັນຫັກງ່າຍເນາະ ແບບມັນດົນພຸ້ນແຫຼະ. ແຕ່ຕອນນີ້ຫັ້ນເບິ່ງຫັ້ນບໍ່ເປັນຫຍັງ ແຕ່ວ່າເພິ່ນກໍຊິຮ່ານລົງ ຮ່ານລົງໃຫ້ມັນສັ້ນທີ່ສຸດເນາະ. ໂດຍ ດີແລ້ວ ດີແລ້ວ. ໂຕຮ່ານນີ້ຈ້າງເຂົາບໍ່? ຄິດວ່າ ເຈົ້າຕັດເປັນບໍ່? ຍັງບໍ່ຮູ້ວ່າ ບໍ່ ເຈົ້າຕັດຈັກສະຕິງເປັນຢູ່ຕິ? ເປັນ. ໄດ້ ລະດັບອັນນັ້ນ ຜູ້ເຜົາຖ່ານ ໂອ້ຍ ຕ້ອງເປັນເບິດສູ່ຄົນ ຂ້ອຍເຊື່ອ. ຕົ້ນນ້ອຍຕົ້ນໃຫຍ່ນີ້ຮ່ານເບິດແລ້ວ ແຕ່ກໍລະມັດລະວັງນີ້ເນາະ. ໂດຍ ຢ່າມັນໄປຖືກເຮືອນເພິ່ນ ເຮືອນຊານເພິ່ນ. ເຮົາຕ້ອງຕັດອອກງ່ານ້ອຍກ່ອນ ຈຶ່ງຕັດເອົາຈັກຕັດ. ລິກ່ອນເນາະ. ໂດຍ ໂດຍ ເອົາ ເຮັດ ເຮັດ ເຮັດ. ເຮົາກະເຮັດຖ້າເພິ່ນ ຖ້າເພິ່ນເຫັນຄຸນງາມຄວາມດີເຮົາກະ ຫ້ວຍ ບຸນຮອດຈອດເຖິງສ້າງເຮືອນທັນທີກະເປັນໄດ້ເດ້ເນາະ. ໂດຍ ຖ້າທີ່ເພິ່ນຊ່ອຍກະ ມັນກະເປັນໄປຍາກເດີອ້າຍເດີ. ໂດຍ ສ່ຳນີ້ກະຖືວ່າເພິ່ນຊ່ອຍເຮົາແບບເຕັມທີ່ ເຖິງຊິບໍ່ມີເຮືອນກະບໍ່ເປັນຫຍັງ ເຮົາມີດິນເປັນຂອງເຈົ້າຂອງແລ້ວເນາະ. ໂດຍ ມີແຕ່ອ້າຍຄອຍເຮັດຄອຍສ້າງຄອຍສາ ເພິ່ນກະເບິ່ງຄຸນງາມຄວາມດີ ເຮົາກະຊິມາຖ່າຍຊີວິດເຈົ້າ ການປ່ຽນແປງມີຫຍັງແດ່ຫັ້ນນະ. ໂດຍ ອ້າຍເພິ່ນຕຽມດິນໄວ້ແລ້ວ ເຖິງຊິຍັງບໍ່ໄດ້ຮູ້ຂ່າວວ່າເພິ່ນຊິເຮັດດິນໃຫ້ບໍ່ ເພິ່ນຊິຊື້ເຮັດເຮືອນໃຫ້ບໍ່ ແຕ່ວ່າເພິ່ນກໍຍັງມີການປ່ຽນແປງພັດທະນາຕະຫຼອດ ຕັດນັ້ນຕັດນີ້ ໂດຍ ຖິ້ມ ເພິ່ນກໍຊິເບິ່ງຄຸນງາມຄວາມດີເຈົ້າ. ຫ້ວຍ ບໍ່ແນ່ໄດ້ບຸນຫຼົ່ນທັບມານີ້ ເອົ້າ ມີງົບເຮັດເຮືອນ ໂອ້ຍ ນ້ອຍໆກໍເອົາບໍ່ ຄັນເຮືອນນີ້? ນ້ອຍກໍເອົາ ບໍ່ຕິດອກອ້າຍເອີຍ ແສດງວ່າໄດ້ນອນເທິງຄືເກົ່າ. 4 ຄູນ 4 ກໍດີເນາະ. ໂດຍ ນ້ອງບໍ່ຕິວ່າໃຫຍ່ກວ່ານີ້ກວ່ານັ້ນ ນ້ອງບໍ່ຕິ. ບໍ່ໄດ້ວ່າຕິເນາະ ບໍ່ໄດ້ຕິວ່າຕ້ອງໃຫຍ່ສ່ຳນັ້ນສ່ຳນີ້. ໂດຍ ບໍ່ຕິ. ຂໍໃຫ້ມີຢູ່ ຂໍໃຫ້ມີໝ່ອງຢູ່ໝ່ອງນອນ ພໍໄດ້ຫຼົບແດດຫຼົບຝົນຫຼົບໜາວເນາະ. ໂດຍ ໂດຍ ແຕ່ວ່າຫ້ອງນ້ຳນີ້ແຫຼະ ນີ້ເສຍດາຍຢູ່ນີ້. ເຮັດໄດ້ຫ້ອງນ້ຳນີ້ ຄົນອອກບໍ່? ໃນໃຈກໍໃຫ້ເລີຍກໍບໍ່ໄດ້ເນາະ. ແຕ່ວ່າໃຫ້ກໍຄືເກົ່າແຫຼະ ເພິ່ນວ່າມັນຊິປຸກເຮືອນໝ່ອງນີ້ ມັນບໍ່ເໝາະ ເພິ່ນວ່າມັນບໍ່ເໝາະ. ໄປພີ່ນ້ອງກໍພິຈາລະນາໃຫ້ແດ່ເດີ FC ວ່າມັນຈັ່ງໃດ ແຕ່ບ່າວນົງກໍ ໃນຄວາມຄິດບ່າວນົງກໍບໍ່ໄດ້ຖືປານໃດ. ບໍ່ ຄິດເບິ່ງກ່ອນ ເຂົາວ່າຄົນອອກໄດ້ກໍຄົນ ຄົນອອກບໍ່ໄດ້ກໍ ເອົາ ສົມມຸດເຮົາວາງແຜນ ສົມມຸດວ່າເຮົາຫຍັບມາແຖວນີ້ເດ້. ໂດຍ ພໍໄດ້ບໍ່ ຫຍັບມາແຖວນີ້ ເຮັດເຮືອນ ໝ່ອງນີ້ກໍຖືວ່າຄ້າງໆ. ໄດ້ແລ້ວ. ຫັນຫົວໄປທາງຕາເວັນອອກ ບໍ່ໄດ້ບໍ່? ຫັນຫົວທາງພຸ້ນ. ບໍ່ແລ້ວ. ບໍ່ ບໍ່ໄດ້ ມີແຕ່ທາງໜ້າພຸ້ນ ທາງ ມີແຕ່ເປັນຄືເກົ່ານັ້ນແຫຼະ. ປິ່ນມາທາງນີ້. ໂດຍ ໂອ້ ເວົ້າງ່າຍໆ ຄືຕ້ອງປິ່ນຫົວມາທາງນີ້ຢ່າງດຽວ. ໂດຍ ໂອ້ ແຕ່ວ່າໃຫ້ມັນຕາເວັນອອກ ໃຫ້ມັນໄປຖືກທາງໜ້ານະ. ໂອ້ ເຂົາວ່າມັນຊິຄາລຳອີກ ເຂົາວ່າຖືກອັນ ເອົາ ສົມມຸດວ່າຖ້າແມ່ຜູ້ສ້າງ ສົມມຸດວ່າຜູ້ຊິສ້າງເຮືອນໃຫ້ນີ້ ເພິ່ນວ່າ ເອົາ ປິ່ນໄປທາງນັ້ນທາງນີ້ ແລ້ວແຕ່ເພິ່ນ. ແລ້ວແຕ່ເພິ່ນ ບໍ່ຕິ ວ່າໃຈເຮົາຫັ້ນທາງນີ້ ເຂົາວ່າ ແຕ່ວ່າສົມມຸດວ່າແມ່ເພິ່ນກໍຫຼິ້ນແນວໝູ່ນີ້ໄດ້ ເຊື່ອ ບໍ່ແມ່ນເຊື່ອແບບ ເພິ່ນວ່າຮວງຈຸ້ຍນະ ຮູ້ຈັກບໍ່ ຮວງຈຸ້ຍ ວ່າແບບວ່າ ປິ່ນທາງນັ້ນທາງນີ້ມັນຊິດີ ເພິ່ນກໍອາດຈະຮູ້ແດ່. ໂດຍ ເພິ່ນອາດຈະຮູ້ ເພິ່ນອາດຈະໃຫ້ເຮັດ ບໍ່ຄືຊຸມເຈົ້າຄິດເດ້ຊັ້ນ ຊິໃຫ້ເພິ່ນເຮັດບໍ່? ເຮັດ. ຂ້ອຍກໍບໍ່ຕິອີກ ຖ້າມີຜູ້ໃຫຍ່ເຂົາວ່າເຮັດແບບນີ້ ໂດຍ ແບບນັ້ນ ຂ້ອຍກໍບໍ່ຕິອີກ. ໂດຍ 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 ໄດ້ຢູ່ຊັ້ນ. ມັນແບບວ່າເວົ້າຕາມຮີດເຮົານະ. ເວົ້າຕາມຮີດເຮົາ. ໂດຍ ຈັກແຫຼະ ມີຜູ້ໃຫຍ່ເພິ່ນຢາກຊ່ອຍເຫຼືອວ່າ ເຮັດແບບນີ້ແບບນັ້ນກໍແລ້ວແຕ່ໃຈ ເພິ່ນ ກໍແລ້ວແຕ່ເພິ່ນ. ໄດ້ຢູ່ຊັ້ນເນາະ ເອົາໃຈເພິ່ນໝົດ. ໂດຍ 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 ໂອເຄຊັ້ນ ສະບາຍໃຈຢູ່. ຄືຫ້ອງນ້ຳນັ້ນແຫຼະ ຄັນວ່າບໍ່ກົ້ນອອກກໍບໍ່ເປັນຫຍັງ ກໍເອົາໃຈເພິ່ນອີກ. ເບິ່ງໃຫ້ພີ່ນ້ອງ ຫ້ອງນ້ຳກໍຢູ່ແບບນີ້ ແບບນີ້ ອັນນີ້ຄືສ້ວມທີ່ເຂົາບໍ່ໄດ້ກໍ່ ແຕ່ວ່າທີ່ວ່າງນີ້ ໝ່ອງນີ້ກໍມີ ໝ່ອງນີ້ ພຸ້ນ ໄປຮອດພຸ້ນແຫຼະ ຮອດຕົ້ນໄມ້ພຸ້ນ ຮອດຕົ້ນໄມ້ພຸ້ນກໍສາມາດເຮັດເຮືອນໄດ້ຢູ່ເດ້ ແມ່ພີ່ນ້ອງ. ຄິດວ່າເຮັດໄດ້ຮອດບໍ່ພີ່ ອ້າຍ ອ້າຍຫຼ້າພີ່? ສົມມຸດວ່າກົ້ນຕົວນີ້ອອກແບບທາງເທິງນະ ຕິດພຸ້ນເລີຍ. ຄັນສົມມຸດອັນເນາະ ເຮັດທາງນີ້ປຶບ ທາງນີ້ໃຫ້ຕິດພີ້ເລີຍ ທາງພຸ້ນກໍຕິດພຸ້ນເລີຍ ພຸ້ນເລີຍ ພຸ້ນເລີຍ. ເອົາຫ້ອງນ້ຳມາທາງນີ້ ແຕ່ວ່າມັນບໍ່ໄດ້ຢູ່ທາງຫົວ ຄັນວ່າປິ່ນຫົວໄປທາງພຸ້ນແມ່ນບໍ່? ຫົວເຮົາກໍຢູ່ພີ້ ປະມານພີ້. ຄັນວ່າຊິເຮັດລາຍນີ້ກໍ ຄືວ່າຕິດຫ້ອງນ້ຳຢູ່. ນີ້ເພິ່ນເຮົາປູກ ຕົວນີ້ກໍໄດ້ເນາະ. ຖ້າສົມມຸດວ່າປູກເຮືອນ ເອົາວາງແຜນເບິ່ງ. ອັນນັ້ນກໍຫ້ອງນ້ຳກໍມີຢູ່. ດີກວ່າເຮົາໄປກົ້ນຖິ້ມເດ້. ໂດຍ ສົມມຸດວ່າເຮັດເຮືອນໝ່ອງນີ້ເນາະ. ໂດຍ ເອົາຈັ່ງຊີ້ເລີຍນີ້. ຖ້າມີຜູ້ໃຫຍ່ເພິ່ນວ່າເປັນເບື້ອງນີ້ ເນາະ. ໂດຍ ນີ້ໆ ໄປພີ່ນ້ອງ ນີ້ໝ່ອງນີ້ ສົມມຸດວ່າ ໂອ້ ເສຍດາຍເນາະ ປິ່ນຫົວທາງຕາເວັນອອກນີ້ແຮງດີ. ຈັກແຫຼະ ຄວາມເຊື່ອແຕ່ລະຄົນບໍ່ຄືກັນ. ຄວາມເຊື່ອວ່ານ້ອງນີ້ປິ່ນທາງຕາເວັນອອກແຫຼະ. ເປັນທາງນີ້. ສະໄໝກ່ອນນະ ປິ່ນຕີນທາງຕາເວັນອອກ ເພິ່ນອາດຈະຕື່ນສວຍ ຕາເວັນສ່ອງແລ້ວລຸກເດີ ວ່ານີ້ນະ ເຫັນຕາເວັນແລ້ວລຸກໂລດ. ແທ້ຈິງນະ ເຮົາເຮັດເຮືອນເປັນແບບນີ້ກໍງາມເນາະ. ເຮັດປຶບ ໝ່ອງນີ້ ປາບພຸ້ນ ໝ່ອງນີ້ກໍຫ້ອງນ້ຳ ລົງໄປທາງພຸ້ນ ຫຼືຊິປິ່ນຫົວມາທາງນີ້ກໍໄດ້. ເຮັດທາງພຸ້ນ ເຮືອນຄົວນີ້ ສົມມຸດນະ ທາງພຸ້ນເຮັດຄົວ ເຮັດແນວຢູ່ແນວກິນ ໃຫ້ມັນໄຫຼໄປພຸ້ນເລີຍ. ໂດຍ. ທາງນີ້ກໍເຮັດທາງຫົວ ຫົວມານອນທາງນີ້. ໂດຍ. ລົງມາປຶບນີ້ເຂົ້າຫ້ອງນ້ຳ ສົມມຸດຫັ້ນນະ ສົມມຸດອັນນີ້ ສົມມຸດພຸ້ນເຮັດຍາວຈັ່ງຊີ້ເລີຍ ເຮັດປູນຍາວໆພຸ້ນ ປູ້ ສົມມຸດວ່າຫານໂຕນີ້ລົງເບິດ ແມ່ນພີ່ນ້ອງ ຫານຕົ້ນໄມ້ນີ້ລົງເບິດ ມັນກໍຊິໂລ່ງ. ເຮົາກໍຖ້າເບິ່ງອ້າຍເພິ່ນຫານລົງກ່ອນ ຫານເບິ່ງແລ້ວບາດນີ້ມັນຊິເບິ່ງພື້ນທີ່ງ່າຍຂຶ້ນ ມັນກວ້າງຂຶ້ນ. ສົມມຸດວ່າເຮັດນີ້ປຶບ ແມ່ນພີ່ນ້ອງ ປຶບ ປຶບ ນີ້ ທາງນີ້ກໍ ທາງພຸ້ນກໍຖືວ່າໂລ່ງມາເລີຍ ທາງພຸ້ນໂລ່ງແລ້ວ ເຮົາກໍສາມາດເຮັດຫຍັງກໍໄດ້ ເຮັດຫ້ອງນ້ຳໝ່ອງນີ້ ເຮັດເຮືອນຄົວໝ່ອງນັ້ນ ໂອ້ຍ ງ່າຍ. ນີ້ນະ ຄືແຜນການຂອງເຮົາຫັ້ນນະ ແຕ່ວ່າຖາມວ່າດິນແຄບບໍ່? ບໍ່ໄດ້ແຄບເດີນີ້ ບໍ່ໄດ້ແຄບ ກວ້າງ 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 ບໍ່ໄດ້ວ່າແຄບ ບໍ່ໄດ້ວ່າແຄບ. ຖ້າເອົາຕົ້ນໄມ້ອອກເບິດຄັກໆນີ້ ປາດໂຕ ກວ້າງຄື ໂອ້ຍ ຄາຕົ້ນໄມ້ຊື່ໆ ຄາຕົ້ນມະຂາມຊື່ໆ. ຕົ້ນມະຂາມນີ້ເພິ່ນໃຫ້ເລີຍບໍ່ ຫຼືຈັ່ງໃດ? ຂ້ອຍຍັງງົງ. ໃຫ້ເລີຍ. ໂອ້ ໃຫ້ເຈົ້າຕັດເຜົາຖ່ານຂາຍເລີຍ. ໂດຍ. ຫ້ອງນ້ຳນີ້ກໍບໍ່ຄົນເອົາກໍໃຫ້ ແລ້ວກໍໃຊ້ນຳກັນ. ກໍດີ ມີຄຳ ກໍເຮັດ ເນາະ. ໂດຍ. ມີເງິນ ຊື້ນຳເສົານຳກໍເຮັດ. ຊື້ເສົາ ຊື້ເສົາອ້ອມໜ້ອຍໜຶ່ງກໍໃຊ້ໄດ້ແລ້ວຫ້ອງນ້ຳ. ໂດຍ. ສ່ຳວ່າມີແຖມຫຼາຍຢ່າງຢູ່ໃຫ້ພີ່ນ້ອງ. ຕົ້ນມະຂາມນີ້ກໍ ຫ້ວຍ ຕັດລົງນີ້ມາຂາຍກໍໄດ້ ໄປເຜົາຖ່ານກໍໄດ້ຢູ່ເດ້. ໂດຍ. ຕົ້ນມະພ້າວເດ້ຊັ້ນ? ໂອ້ຍ ເສຍດາຍເດ້. ເພິ່ນໃຫ້ຕັດເດ້ ອັນນີ້ກໍຕັດເອົາໝົດ. ຕັດໝົດ. ມັນບໍ່ມີໝາກແລ້ວບໍ່? ໝາກພ້າວຫາ ມີ ນັ້ນເດ້ ກໍໜ່ວຍຍັງທັນໄດ້ ຢ້ານວ່າເອົາໄວ້ພໍໄດ້ກິນໄດ້ນີ້ ເພື່ອຊິໄດ້ມັນນີ້ ໂອ້ຍ ບໍ່ແມ່ນຫຍັງໃດ ຕົ້ນໝາກພ້າວ. ຊິຕັດເຮັດຫຍັງ? ລົມມັນຊິແຮງປານນັ້ນຢູ່ບໍ່? ເສຍດາຍເດ້ຂ້ອຍ ຂ້ອຍແຮ່ງຄົນມັກກິນໝາກພ້າວນີ້. ເອົາໄວ້ກໍໄດ້ດອກເອີຍ. ຖ້າແບບວ່າກໍຕັດເອົາ. ຕັດຕິດຕົວນີ້ແຫຼະ ພໍໃຫ້ມັນຕ່ຳລົງຫັ້ນນະ. ຫຼືຊິຕັດເບິດກໍແລ້ວແຕ່. ອ່ະ ໄປພີ່ນ້ອງ ນີ້ແຫຼະ ບັນຍາກາດຂອງການຊື້ດິນດອນຕອນຫຍ້າ ພາອ້າຍເພິ່ນມາເບິ່ງວິວ ໄປຊັ້ນເມືອ. ໂດຍ. ເມືອເຮືອນເຮົາ ອັນນີ້ກໍຊິໄດ້ກັບແລ້ວພີ່ນ້ອງ ມາເຮັດພາລະກິດຕົວແທນໃຫ້ເພິ່ນແລ້ວ. ຈັກໜ່ອຍຊິລອງແຊັດຫາແມ່ເພິ່ນວ່າ ພໍດີສັນຍານກໍບໍ່ມາມື້ນີ້ ເພາະວ່າໄຟດັບ ມື້ນີ້ຖືວ່າເປັນມື້ໄຟດັບເບິດມື້ ຕັ້ງແຕ່ 8 ໂມງເຄິ່ງຮອດພຸ້ນ 5 ໂມງແລງພຸ້ນພີ່ນ້ອງ ໄຟກໍຈະແມ່ນວ່າດັບ. ດັບແລ້ວບັດນີ້ກໍບໍ່ຮູ້ວ່າມັນ ຢ້ານບໍ່ໄດ້ຊາກແບັດອີກເດີບາດນີ້. ຕອນນີ້ແຫຼະບັນຫາຫຼັກໆ ກໍຖືວ່າບໍ່ໄດ້ໄກຈາກເຮືອນພໍ່ແມ່ພີ່ນ້ອງປານໃດ ຍາດຕິພີ່ນ້ອງແຖວເຂດນີ້ກໍຖືວ່າເປັນພີ່ນ້ອງເພິ່ນເບິດ ພໍ່ແມ່ພີ່ນ້ອງນະ. ກໍເປັນຍາດຕິພີ່ນ້ອງກັນເບິດ ໃຄແດ່ ເພິ່ນກໍບໍ່ຢາກຢູ່ໄກປານໃດແຫຼະ ໃນອົກໃນໃຈເພິ່ນ. ບາດນີ້ກໍຊິໄດ້ອຳລາພາຈາກເພິ່ນກ່ອນ ຊິໄດ້ເມືອ. ບ່າວນ້ອງກໍຊິໄດ້ໄປພາລະກິດຕໍ່. ອ້າວ ບາດນີ້ກໍຊິໄດ້ເມືອເດີ ຊິໄດ້ອຳລາພາຈາກ. ໂດຍ ສະບາຍດີ ສະບາຍດີ ເມືອກ່ອນເດີພໍ່ເດີ. ສະບາຍດີ.